ຈາກທີ່ເຮົາສອນແລ້ວ ແລ້ວສອນຕໍ່ອີກມັນ ຊົ່ວໂມງກິດຈະກຳ. ໂອເຄ ເຂົ້າມາແມ່ ເຂົ້າມາແມ່. ເອົາກຸ່ມຫຍັງ ເອົາກຸ່ມຫຍັງແດ່? ນອກຈາກທີ່ເບິ່ງນັກຮຽນ ນັກຮຽນ ອອກມາເລີຍ ໄປ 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 ໄປ. ຫຼິ້ນເກມ ຫຼິ້ນເກມ ຫຼິ້ນ ເລາະພາຫົວ ຊື່ການຮຽນການສອນ ຊື່ນິທານເນາະ. ແໝ ອາຈານເອົາເລື່ອງນ້ອງນະ ອາຈານ ເຮັດຕົວເຂົາແດ່ ຄຳສັບ ອາຈານອາດຈະອະທິບາຍຕໍ່ໄປນີ້ ນີ້ນະອາຈານ ກ່ອນທີ່ເຮົາຈະຂຶ້ນຫ້ອງມີຫຍັງແດ່ ກຽມຫຍັງແດ່? ມີບົດສອນ. ໄປ ແບບນີ້ນະອາຈານ ແບບນີ້ນະອາຈານ ເຮົາຈະອຸປະກອນນີ້ອາຈານ ເປັນຫຍັງ ອາຈານເວົ້າວ່າ ຮູບພາບ ຮູບພາບ ພີ່ນ້ອງເບິ່ງຫຍັງແດ່ ຮູບພາບ. ເຮົາໄປນັ່ງທີ່ດຽວໄດ້ຕຳລາ ເວົ້າແລ້ວແມ່ນຢູ່ນີ້ ໃສ່ຊື່ອຸປະກອນ ໃສ່ຊື່ເພິ່ນໄດ້ບອກຊື່ ຈະເປັນບົດສອນມັນມີຫ້ອງອັນນັ້ນໄປເນາະ ຈະລອງເວົ້າມີຫ້ອງອຸປະກອນ ມີຫ້ອງ ສົມມຸດເນາະ ແບບ ສົມມຸດວ່າ ເຮົາຈະເນັ້ນໜັກຈະເປັນການສອນແບບໃດ? ຢາກໃຫ້ນັກຮຽນເຂົ້າໃຈບົດຮຽນດີ ເຮົາຊິສອນກ່ຽວກັບສອນວິທີໃດ? ການສອນໃຫ້ເຂົ້າໃຈງ່າຍນະ ປະຕິບັດ ແມ່ນສອນແບບໃດ? ການອະທິບາຍບົດຮຽນຄືນ ເຮົາຕ້ອງປະຕິບັດເດີ ປະຕິບັດ ປະຕິບັດຫຍັງອາຈານ? ປະຕິບັດ ປະຕິບັດ ປະຕິບັດຕົວຈິງ.